ສະບາຍດີໝູ່ຄູ່ທຸກຄົນເນາະ, ອັນນີ້ກໍຄືພາບຂອງພາຍຸເຂົ້າປະເທດລາວ ເຂົ້ານະຄອນຫຼວງວຽງຈັນເນາະທຸກຄົນ. ເປັນພາຍຸລະດູຮ້ອນ ເປັນພາຍຸໝາກເຫັບເນາະ, ກ້ອນບັກໃຫຍ່ບັກໃຫຍ່ຕົກໃສ່ເຮືອນປະຊາຊົນເນາະທຸກຄົນເນາະ. ຫຼາຍຮ້ອຍຫຼັງຄາເຮືອນກໍໄດ້ຮັບຄວາມເສຍຫາຍ, ກະເບື້ອງຫຼັງຄາ ສັງກະສີຫຼຸເນາະ ແຕກ ແລ້ວກໍມີຄົນໄດ້ຮັບບາດເຈັບ ແລະກໍສູນເສຍຊັບສິນເປັນຈຳນວນຫຼາຍເນາະ. ເຫດເກີດທີ່ວັນທີ 22 ເດືອນ 3 ມື້ວານນີ້ເອງເນາະທຸກຄົນເນາະ. ໄຄແຕ່ວ່າເຮືອນຂ້ອຍນະເຮັດບຸນວິດເນາະ, ເຮືອນອັນຂອງເກດນະ ທຳບຸນວັນທີ 21 ເນາະທຸກຄົນ. ໄຄແຕ່ທຳວັນທີ 21 ແລ້ວກະບໍ່ໄດ້ຕົກເຂດເຮືອນຂອງເກດເນາະ, ແຕ່ຕົກຢູ່ເຂດທີ່ເກົ້າລ້ຽວກັບໜອງແຕ່ງເນາະ ແລ້ວກະໃກ້ຄຽງແຖວນັ້ນເນາະທຸກຄົນເນາະ. ຄືແບບຢ່າງທີ່ເຫັນໃນຄລິບວິດີໂອນີ້ເນາະ ກະເອົາມາຈາກແອັບຟ້າເນາະ ທີ່ວ່າພີ່ນ້ອງເພິ່ນລົງ ກະໃຫ້ໝູ່ຄູ່ໄດ້ຮັບຊົມນຳກັນເນາະ. ຄວາມເສຍຫາຍເນາະ ເປັນທີ່ໜ້າເຫັນໃຈເນາະ ກັບຜູ້ທີ່ວ່າໄດ້ຮັບຄວາມເສຍຫາຍ ສູນເສຍຊັບສິນເນາະ. ບາງຄົນກະມີເງິນກະບໍ່ເປັນຫຍັງ, ບາງຄົນກະບໍ່ມີເງິນນີ້ແຫຼະເນາະທຸກຄົນ ຊິມາສ້ອມມາແຊມບ້ານເຮືອນນີ້ແຫຼະເນາະ. ເພາະວ່າຍຸກນີ້ມັນກະຍຸກນ້ຳມັນແພງ ຫາເງິນຍາກ ເງິນເຟີ້ແດ່ເນາະທຸກຄົນ, ຕາມທີ່ທຸກຄົນຮູ້ຫັ້ນແຫຼະ. ຊິຫາຢູ່ຫາກິນແຕ່ລະມື້ກະຍາກລຳບາກແລ້ວເນາະ, ແຕ່ມາເຈີໄພທຳມະຊາດພາຍຸແບບນີ້ທີ່ເຮົາບໍ່ໄດ້ຄາດຄິດເນາະວ່າມັນຈະເກີດຂຶ້ນທີ່ປະເທດລາວເນາະ. ເປັນເທົ່າໃດຮ້ອຍ ເປັນເທົ່າໃດພັນປີກະຫາເກີດນີ້ແຫຼະທຸກຄົນ, ແຕ່ເກົ່າມາຫຼັງກະບໍ່ເຄີຍມີເນາະ ເຫດການແບບນີ້ທີ່ເກີດຂຶ້ນຢູ່ປະເທດລາວເນາະ. ຄັ້ງນີ້ເປັນຄັ້ງທຳອິດທີ່ວ່າລູກເຫັບຕົກໃຫຍ່ ກ້ອນໃຫຍ່ປານນີ້ເນາະ, ເຮັດໃຫ້ຫຼັງຄາເຮືອນຫຼັງຄາຊານຫຼຸເນາະ. ນີ້ກະເປັນງານດອງເນາະ, ງານດອງຂອງພີ່ນ້ອງຊາວລາວຢູ່ໃນເຂດນະຄອນຫຼວງວຽງຈັນນີ້ແຫຼະເນາະທຸກຄົນ. ກະຕາອີ່ຕົນເພິ່ນເນາະ, ງານດອງເພິ່ນກະເພພັງເໝິດ, ແຂກຄົນກະປົບໜີໃຜມັນເນາະທຸກຄົນເນາະ, ບໍ່ເປັນຕາເອົາເລີຍເຮືອນຊານບ້ານຊ່ອງເນາະ. ນີ້ຄືພາຍຸລູກເຫັບຕົກທີ່ປະເທດລາວ ນະຄອນຫຼວງວຽງຈັນ. ຄືທີ່ໝູ່ເພື່ອນໄດ້ເຫັນຄລິບນີ້ແຫຼະເນາະ, ຫຼາຍ ຄືວ່າຕົກຫຼາຍທີ່ສຸດທີ່ວ່າເຄີຍຕົກ ແລ້ວກໍກ້ອນໃຫຍ່ທີ່ສຸດທີ່ວ່າເຄີຍຕົກໃນປະເທດລາວນະທຸກຄົນ. ກໍສະແດງຄວາມເສຍໃຈນຳຜູ້ທີ່ໄດ້ຮັບບາດເຈັບ ແລະ ບ້ານເຮືອນເສຍຫາຍເນາະ. ຂໍໃຫ້ທຸກຄົນສູ້ໆໄປນຳກັນນີ້ແຫຼະເນາະ. ກະ ມີໜ່ວຍງານເຂົ້າໄປຊ່ວຍເຫຼືອຢູ່, ພາກລັດເພິ່ນກໍຈະເຂົ້າໄປຊ່ວຍເຫຼືອຢູ່ ເພາະວ່າໄດ້ຮັບຄວາມເສຍຫາຍເປັນຮ້ອຍຫຼັງຄາເຮືອນພຸ້ນນະທຸກຄົນເນາະ. ເອົາ ຈັ່ງໃດກໍຕ້ອງຂໍຂອບໃຈໝູ່ເພື່ອນທຸກຄົນທີ່ເຂົ້າມາຮັບຊົມກັນເນາະ ແລະກໍຂໍໃຫ້ລະວັງເນື້ອລະວັງໂຕກັນເຊັ່ນດຽວກັນເນາະທຸກຄົນເນາະ. ບາຍບາຍ ເຈີກັນໃໝ່ຄລິບໜ້າ.